ທັງຊິເກັບໂທລະສັບ ພິມກັນນ້ຳ ເຄື່ອງນີ້ບໍ່ເຄີຍແກະເລີຍນະ ເຄື່ອງ ທັງຊື້ໄປຊື້ມາບໍ່ເຄີຍແກະ ອັນຊິເກັບພິມກັນນ້ຳ ຄ່າຂອງມັນຊິຂຶ້ນເທົ່າໃດ ຫຼັງຈາກທີ່ເຮົາແກະແລ້ວ ມັນຊິເຫຼືອເທົ່າໃດ ຫຼັງຈາກເຮົາປະກອບແລ້ວ ພິມກັນນ້ຳຄືເກົ່າ ມັນຊິສ່ຳເກົ່າບໍ່ ຫຼືບໍ່ ລອງເບິ່ງ. ມັນມີບາຢູ່ນີ້ຫວາ? ແປງດົນໜ້ອຍໆ ກໍ ຈັ່ງໃດລະໄປສົ່ງລູກຄ້າໂລດ. ອະນຸຍາດຖ່າຍ. ຈໍຊຳຊຸງ S22 ແປງໄດ້ບໍ່? ເປັນຫຍັງ? ເສັ້ນ ເປັນເສັ້ນ ເສັ້ນລະ 2500. ອໍ ກັກເສັ້ນ. ຊື່ຕັ້ມ ຊື່ຕັ້ມ ພີ່ນ້ອງ ຕັ້ງຢູ່ໃສ? ຮ້ານຕັ້ງຢູ່ເສັ້ນໃນເມືອງ ບ້ານລັດຕະນະລັງສີເໜືອ. ເຈົ້າ ທຸກງານສ້ອມເນາະ ມີປະກັນ ບໍ່ວ່າຈະເປັນ ຊື່ຮ້ານຢູ່ນີ້ກໍມີເນາະ. ແມ່ນ ນີ້ເລີຍ ນີ້ເລີຍ ສູນສ້ອມແປງໄອໂຟນ ໄອແພັດ. ມີເຄື່ອງຄົບແຮງເລີຍ ເບິ່ງ. ເອົາ ພາໄປເບິ່ງ ພາໄປເບິ່ງເຄື່ອງ. ເຄື່ອງມັນຄົບແຮງເລີຍ. ຢຽດຈໍ ອັດຄໍແພ ເລເຊີ CNC. ໂອ້ ເອົາເບິ່ງ. ທັງຊິເກັບໂທລະສັບ ພິມກັນນ້ຳ ເຄື່ອງນີ້ບໍ່ເຄີຍແກະເລີຍນະ ເຄື່ອງ ທັງຊື້ໄປຊື້ມາບໍ່ເຄີຍແກະ ອັນຊິເກັບພິມກັນນ້ຳ ຄ່າຂອງມັນຊິຂຶ້ນເທົ່າໃດ ຫຼັງຈາກທີ່ເຮົາແກະແລ້ວ ມັນຊິເຫຼືອເທົ່າໃດ ຫຼັງຈາກເຮົາປະກອບແລ້ວ ພິມກັນນ້ຳຄືເກົ່າ ມັນຊິສ່ຳເກົ່າບໍ່ ຫຼືບໍ່ ລອງເບິ່ງ. ໂອເຄ ອັນແໜ້ນວ່າ ແໜ້ນ. ຂຶ້ນເທົ່າໃດ? ບໍ່ໄດ້ ບໍ່ຜ່ານແລ້ວ ໝົດ ປະມານ ມັນດົນເລີຍເນາະ. ແມ່ນ ຊື້ປະມານເຊື່ອມ. ໂອເຄ ໂອເຄ. ສະຫຼາຍມັນ. ໄປເບິ່ງນຳກັນທ່ານຜູ້ຊົມ. ມັນຊິຂຶ້ນຕົວນີ້ເນາະ. ອັນນີ້ບາມັນ ແຕ່ວ່າມັນຕົກ. ບໍ່ໄດ້ຊ່ຳນີ້ເນາະ ຊິວ່າ. ແມ່ນ ອັນນີ້ກໍຈັກວ່າອ້າຍແກະນະ ກໍບໍ່ຈື່ເຄື່ອງ ປະໄວ້ໃນຕູ້ ເຄື່ອງອາໄຫຼ່ອັນນີ້ນະ. ແຕ່ວ່າມັນມີບາຢູ່ນີ້ຫວາ? ສອງ ຮ້ານຫຍັງເກາະ ຮ້ານຫຍັງເກາະ? ຮ້ານອ້າຍຕັ້ມ. ຮ້ານຕັ້ມ ເສັ້ນໃນເມືອງເນາະ. ແມ່ນ ແປງດົນໜ້ອຍໆ ກໍ ເຄີຍຮ້ານນີ້ບໍ່? ແມ່ນລະ. ໄປດົນເທົ່າໃດ? ຫຼາຍປີລະ. ຫຼາຍປີແລ້ວ ລວຍແລ້ວ. ໂອ້ຍ ຄັນລວຍນີ້ເຊົາແລ້ວ. ພໍໄປກິນເນາະ. ຄັນລວຍແຕ່ເຊົາ ອັນນີ້ຍັງບໍ່ລວຍ. ຄັບ ນີ້ຖ່າຍຢູທູບ ແບບໃກ້ຊິຮອດຍາມຮ້ອນແລ້ວ ຢ້ານມັນຮ້ອນຫັ້ນນະ ກໍເລີຍປ່ຽນກ່ອນ. ໝູ່ກໍວ່າບໍ່ຟ້າວປ່ຽນຫັ້ນແຫຼະ ແຕ່ວ່າ ໂອ້ ແບັດເຕີຣີ 70 ປາຍເປີເຊັນ ບໍ່ຢາກ ຢ້ານມັນ ບໍ່ຢາກປະມັນດົນ. ຍັງໃໝ່ຢູ່ເນາະ. ໃໝ່. ຢ້ານວ່າໂພງ ຍັງບໍ່ໄດ້ໂພງຢູ່. ສວຍໆຢູ່. ແຈ່ມໆ ໜ້ອຍ. ນ້ຳຢາເຢຍ. ຊ່າງຕື່ນເຕັ້ນຖ່າຍຄລິບ. ຕື່ນເຕັ້ນເລີຍເນາະ. ບໍ່ເຄີຍເຮັດວຽກໜ້າກ້ອງເນາະ. ລົງຕິກຕັອກຢູ່ບໍ່? ເຈົ້າ ດົນໆໄດ້ກັນ. ໂອ້ ພໍມີເວລາເຮັດ. ຕິກຕັອກນີ້ຄົນຫຼາຍບໍ່? ກໍບໍ່ຫຼາຍປານໃດ ຂຶ້ນປະມານຫຼັກພັນຫຼັກໝື່ນທຳມະດາ. ຢູທູບກໍຫາກະເຮັດນີ້ນະ ມັນບໍ່ໄດ້ອັນນັ້ນ ຖ່າຍໃນເຂດຊົນນະບົດ ຊ່ວຍເຫຼືອ. ແປງແລ້ວໄປສົ່ງລູກຄ້າໂລດ. ເຄື່ອງຄົບເນາະ ເສັ້ນໃນເມືອງ. ເສັ້ນໃນເມືອງ ປ່ຽນແບັດ ປ່ຽນຈໍ ລອກແກ້ວ ສ້ອມເມນບອດ. ສ້ອມບອດກໍສ້ອມເນາະ. ໂອ້ ເພີ່ມບັນຈຸກໍເພີ່ມບໍ່? ເພີ່ມ. ເພີ່ມ. ເພີ່ມຫຍັງວະ? ເພີ່ມຈາກ 128 ເປັນ 200 ເປັນ 500 ເພີ່ມໄດ້ເນາະ. ແມ່ນ. ຖ້າເຄື່ອງນີ້ເກົ່າ ບາງທີຊື້ໃໝ່ ບາງທີຊື້ມາເພີ່ມ. ໄດ້ ເພີ່ມຄວາມຈຸ. 13 ນະ ໂປຣແມັກໜ້າຈະໄດ້ແຕ່ 500 ບໍ່ໄດ້ດອກ ເທລະໄບເນາະ. ແມ່ນ. ໜ້າຈະໄດ້ແຕ່ 500. ແຕ່ວ່າໂປຣແມັກນີ້ໄດ້ 1 ເທ. ໄດ້ບໍ່? ໄດ້. ມັນຊິຮັບໄດ້ບໍ່? ກໍໄດ້ ຊິເປັນຫຍັງ ຫຼືວ່າຫຼິ້ນຊ້າລົງ? CPU ປະມວນຜົນຕົວດຽວກັນ. ໂອ້ ເພີ່ມເປັນ 1 ເທ. ເປົ້າໝາຍກໍຊິໃຊ້ປະມານອີກ 2 ປີ 3 ປີນະນີ້. ມັນ ຢ້ານມັນຮອງຮັບ OS ຍັງບໍ່ໄດ້ຈັ່ງໃດ. ນັ້ນແຫຼະ ນີ້ແຫຼະ ແບັດມາກັບມັນນະ ແລ້ວຊິແກະຂົ້ວຕົວນີ້ໄປໃສ່ດີຊິງເທົ່າແຫຼະ ຕ້ອງໃສ່ກ່ອງ ໃສ່ກ່ອງກໍເຫັນ. ຈໍຊຳຊຸງ S22 ແປງໄດ້ບໍ່? ເປັນຫຍັງ? ເສັ້ນ ເປັນເສັ້ນ ເສັ້ນລະ 2500. ອໍ ຈັກເສັ້ນລະວ່າຂອງໝູ່ ຢູທູບເບີຄືກັນນີ້ແຫຼະ. ອະນຸຍາດຖ່າຍ ດົນໆມາເທື່ອ. ຢູ່ບ້ານເຮົາມັນບໍ່ມີບ່ອນປ່ຽນ ເຮົາບໍ່ໝັ້ນໃຈ ມັນເຄື່ອງເຂົາບໍ່ຄົບ. ສົມມຸດມັນເສຍຫາຍຕົວໃດຕົວໜຶ່ງ ມັນບໍ່ມີ ມັນໄດ້ຖ້ານະ. ກຳລັງຕໍ່ຂົ້ວ ຕໍ່ຂົ້ວແບັດເຕີຣີ. ແບບເຫັນເຮັດໄປນີ້ ເຮົາໝັ້ນໃຈແລ້ວໃດ໋ ຄືວ່າ ເຮົາໝັ້ນໃຈແລ້ວໃດ໋ ແບບເຫັນແບບນີ້ນະ. ໝັ້ນໃຈບໍ່? ເອີ ໃຊ່ ຫິວເຂົ້າເລີຍ ເຈັບຫົວປາກ ຫິວຄືກັນນີ້ ຫິວເຂົ້າຄືກັນ. ອອກມາແຕ່ ເມືອງພີນ ເມືອງພີນ ນັ້ນແຫຼະ ມາປ່ຽນແບັດນຳ ມາເຮັດຊ່ອງຢູທູບ. ໄປຕິດຕາມໄປເດີ. ກົດໄລໃຫ້ນ້ອງເພິ່ນແດ່ເດີ ໃຫ້ຫຼຽນເພິ່ນຂຶ້ນຫຼາຍໆ. ຊື່ຊ່ອງບ່າວທິດເມືອງພີນ ເປັນພາສາໄທເລີຍ ຊ່ອງຢູ່ໃນຢູທູບເດ້. ເຮົາກໍໄປກັບເຂົາ ບ່າວໃຈ ບ່າວບິລລີຫັ້ນແຫຼະ. ເຂົ້າປ່າຖ່າຍບ້ານນອກແລ້ວເນາະ. ແມ່ນ ເຂົ້າທາງເຂດຊົນນະບົດ. ຖ່າຍຊີວິດ ວິຖີຊີວິດແຖວເຂດຊົນນະບົດແຫຼະ. ບາງທີກໍຊ່ວຍເຫຼືອເຂົາເຈົ້າ ບາງທີກໍ ເບິ່ງຊິມີບໍ່ນີ້. ໂອເຄເລີຍພີ່ນ້ອງ ນີ້ເດ້ 13 Pro Max ລອງເບິ່ງມັນຊິຂຶ້ນບໍ່? ຄັນບໍ່ຂຶ້ນກໍໜ້າຈະໄດ້ແບັດສ່ຳເກົ່າເດີ. ໂອເຄ ບໍ່ເປັນຫຍັງ ເພາະວ່າເຮົາຍັງມີໃບຮັບປະກັນຢູ່ເດີ 1 ປີ. ຮັບສອນບໍ່? ແມ່ນ. ຮັບແບບໃດ? ຈ່າຍແບບໃດ? ກະເປັນຄອດ. ບາງທີມີນ້ອງຊາຍແຖວອັນບ້ານມາ ຢາກມາຮຽນນຳ. ຮັບ 35,000. 35,000. ສອນຕັ້ງແຕ່ພື້ນຖານຈົນຮອດສ້ອມເມນບອດ. ເປັນວ່າຊັ້ນຊະ. ບໍ່ມີອາຍຸ ບໍ່ມີອາຍຸຈົນເປັນເນາະ. ແມ່ນ ກໍຄືໄລຍະການຮຽນກໍປະມານ 3 ເດືອນ. 3 ເດືອນເນາະ. ນັກຮຽນວ່າຊັ້ນຊະ ປະເພດແບບຫຍັງເກາະ ເອີ້ນ ໂປຣແກຣມບໍ? ໂປຣແກຣມ. ເອີ ກໍຊື້ ມີຕົວຊື້. ດີຊິງ ປ່ຽນດີຊິງ ລຸ້ນ ເປັນບໍ່ ຫຼືບໍ່ຂຶ້ນ? ລຸ້ນ ຂຶ້ນມາແລ້ວ. ຕົວນີ້ຄັນເຮົາບໍ່ໄດ້ໃຊ້ ມັນກໍເຊື່ອມຄືເກົ່າເນາະ. ຕົວໃດນີ້? ແມ່ນ ລະຫັດຈັ່ງໃດ? ບໍລິການ 74 ເປີເຊັນ. ສະແດງວ່າມັນຫຼອກຕົວໄດ້ ຕົວໄດ້. 74 ຄືກັນ. ຍັງ. ໂອເຄ. ໄດ້ແບັດໃໝ່ແລ້ວພໍ. ມັນກໍຊິທົນຢູ່ຕິເນາະ. ກະທົນ ລອງເບິ່ງ. ເຈົ້າບໍ່ເຮັດຊ່ອງບໍ? ບໍ່ ບໍ່ມີ. ໂອ້ ເປັນຊ່າງ ຄັນມີເວລາ ບໍ່ໄດ້ກໍດຽວໄປຮຽນຕໍ່ ເສຍເວລາອີກ. ເສຍເວລາບາດດຽວແລ້ວກະ ເປັນເລີຍເນາະ ສະບາຍ ແລ້ວກະຫາເງິນແລ້ວ. ຫຼັງຈາກນັ້ນກໍໄປຕື່ມ ໄປຕໍ່ເອົາເຕັກນິກໃໝ່ໆ. ສົມມຸດວ່າເຮົາຮຽນຈາກອ້າຍຈົບໄປແລ້ວນີ້ ແບບບໍ່ເປັນຕົວໃດ ຍັງລືມຕົວໃດກໍມາຖາມໄດ້ແມ່ນບໍ່? ມີຊັບພອດໃຫ້ປີໜຶ່ງ. ອໍ ຊັບພອດໃຫ້ ຊັບພອດທາງດ້ານ ຂໍ້ມູນງານສ້ອມ. ອັນໃດບໍ່ເປັນຖາມ ມີຫ້ອງເກັບອາການເສຍຕ່າງໆ. ຫ້ອງກໍຄືເຮົາເຮັດຫ້ອງເຟສບຸກຂຶ້ນມາເດ້. ຄືນ້ອງວ່າ ໂອ້ຍ ເຮົາລືມຕົວນີ້ອ້າຍ ເຂົ້າໄປເບິ່ງ ມີຂໍ້ມູນອາການຕົວນີ້ສ້ອມແບບໃດ. ໂອເຄ. ຄືຢູ່ແຖວບ້ານເຮົາ ບາງຮ້ານເຂົາບໍ່ກ້າແກະເລີຍ. ເຂົາບໍ່ກ້າແກະ. ເອົາໃດ ເຂົາບໍ່ກ້າແກະເລີຍ. ແມ່ນ ຊິນແລ້ວ ຊິນຕິດແບັດແລ້ວ. ຕິດແບັດແລ້ວຕ້ອງຕິດບອຍປະກັນ. ບອຍປະກັນ. ເອົາຂອງຮ້ານ. ໂອ້ ບໍ່ຫ້າມເນາະ. ໂອ້ຍ ໝາຍໄວ້ແລ້ວເນາະ. ບິກໄປເລີຍ ໃຊ້ບໍລິການເດືອນ 10 ທີ 25 ບໍ່? ຮອດປີ 2026 ໝາຍຮຽບຮ້ອຍ. ແລ້ວໄປຖ່າຍຄລິບໄວ້ລະ. ຈັດໄປໄວລຸ້ນ. ຄົບແລ້ວກໍມີເຄື່ອງອັດເນາະ. ເຄື່ອງອັດ. ແລ້ວສາຍດຽວຊັ້ນເລີຍ. ຂອງເຈົ້າເປັນຫຍັງ? ກໍຄືຕັ້ງເວລາໄວ້ ເວລາໜ້າຈໍເນາະ ເວລາເຮົາດັນໜ້າຈໍຕິດກາວຊິມ ມັນຊິມີເຄື່ອງດັນປະໄວ້ ເພື່ອໃຫ້ມັນມີປະສິດທິພາບ ປະສິດທິຜົນເນາະ. ທັນສະໄໝຂຶ້ນ ທັນສະໄໝຂຶ້ນ. ຕົວນີ້ແມ່ນຫຍັງກໍອ້າຍ? ເຮັດບິນໃຫ້. ເອົາເຮັດບິນປະກັນບໍ? ປະກັນໃຫ້ ເຂົາມາຈະເອົາເລກຊີຣຽວເຄື່ອງເລີຍ. ຊິຂຽນໜ້າກ່ອນເລີຍນະ. ຕັ້ງລັອກເລີຍ. ຊີຣຽວປົກກະຕິ. ແມ່ນ ແລ້ວເຈາະລະຫັດຕົວດຽວບໍ່ໄດ້ ຕ້ອງສະແກນໜ້ານຳ. ລະຫັດໜ້າຈໍຢ່າງດຽວບໍ່ໄດ້ ຕ້ອງສະແກນໜ້ານຳ. ຄັນ 1 ເທຣາໄບຊິອັບຢູ່. ຮຽບຮ້ອຍ. ດຽວຊິລອງເທັສ ອັນລອງວິທະຍຸບໍ່? ເທັສອັນນັ້ນບໍ່? ໂອເຄ ອັນນີ້ແບັດເດີມ. ຕົວນີ້ພີ່ນ້ອງ ເທັສອີ່ຫຍັງ ຊິມຈຳນຳ ກັນໄດ້ສ່ຳໃດເນາະ. ເທັສຊິມກັນນ້ຳເນາະ. ລອງດູ ລອງເບິ່ງ ລອງເບິ່ງ ຫຼັງຈາກປ່ຽນແລ້ວ. ເອີຍ ມາຢູ່. ໜ້າຈະ ສ່ຳເກົ່າ. ເພາະວ່າຕົວນີ້ບາທີ່ຕັ້ງມາຈາກໂຮງງານ ມັນບາມັນສູງເດ້. ແມ່ນ ແຕ່ວ່າແຕ່ຕົວນີ້ມັນເປັນເບຣກມັນ. ໂອເຄ ຂຶ້ນຢູ່ ໄດ້ຢູ່ ໃນລະດັບໜຶ່ງ. ຂະໜາດມາຕົວນັ້ນແຈກກັນຍັງ. ໂອເຄ ສະບາຍດີທ່ານຜູ້ຊົມ, ມື້ນີ້ເຮົາມາແປງໂທລະສັບຢູ່ຮ້ານອ້າຍເພິ່ນ ມາປ່ຽນແບັດເຕີຣີ iPhone 13 Pro Max ເນາະ, ຄືປ່ຽນແບັດເຕີຣີ ດີຊິງ ໄທແລນເນາະ. ກໍເປັນຄັ້ງແລກທີ່ວ່າມາປ່ຽນຮ້ານອ້າຍເພິ່ນ ທາງເສັ້ນໃນເມືອງ ຢູ່ທາງນະຄອນຫຼວງ ບໍ່ແມ່ນນະຄອນຫຼວງ ນະຄອນໄກສອນ ພົມວິຫານເນາະ. ໄກສອນນະເຂດ ຄືຮ້ານອ້າຍເພິ່ນຊື່ໃດກໍ? ຊື່ຕັ້ມ. ຊື່ຕັ້ມ ພີ່ນ້ອງ. ຕັ້ງຢູ່ໃສອ້າຍ? ຮ້ານຕັ້ງຢູ່ເສັ້ນໃນເມືອງ ບ້ານລັດຕະນະລັງສີເໜືອ. ເຈົ້າ. ຊື່ຮ້ານກະສູນສ້ອມແປງໄອໂຟນ ໄອແພດ ສະຫວັນນະເຂດເນາະ. ແປງດົນເຕີບແລ້ວເນາະ ປະມານ ແມ່ນ ຈັກປີແລ້ວ? ຄັນລວມເປີດຮ້ານມານີ້ກໍ 8 ປີແລ້ວເດ້ 8-9 ປີແລ້ວ. ອໍ ມີປະສົບການຫຼາຍແລ້ວ ໄດ້ເງິນຫຼາຍແລ້ວ ແຕ່ວ່າຄັນໃຜຜ່ານມາທາງນີ້ເນາະ ມາແປງໄດ້ ເພາະວ່າອ້າຍເພິ່ນເຮັດຄັກອີ່ຫຼີ ບໍ່ທິດຖ່າຍຄລິບໄວ້ ໃຜຢາກເຂົ້າເບິ່ງກໍໄດ້ເດີພີ່ນ້ອງ ຢູ່ໃນຊ່ອງຢູທູບກັບຕິກຕັອກ ບໍ່ທິດຊິລົງກັບເຟສບຸກເດີພີ່ນ້ອງ. ຖືວ່າເຮົາກໍໝັ້ນໃຈ ແບບເວລາເຫັນອ້າຍເພິ່ນເຮັດແບບຊີ້ນະ ຖືວ່າໂອເຄເລີຍພີ່ນ້ອງ. ແລ້ວກໍເພິ່ນກໍຍັງເປີດຮັບນັກຮຽນບໍ? ແມ່ນໆ. ໃຜທີ່ຢາກມາຮຽນມາສອນແບບ ກໍຕິດຕໍ່ເຂົ້າມາໄດ້ເນາະ. ຕິດຕໍ່ເຂົ້າມາໄດ້ເນາະ. ດຽວຊິຝາກໃຫ້ເພິ່ນໂຄສະນາເຟສບຸກໃຫ້ ແອັດເຟສບຸກມາສອບຖາມໄດ້ເນາະ. ໂອເຄເນາະ. ຂອບອົກຂອບໃຈນ້ອງຊາຍທີ່ມາໃຊ້ບໍລິການ. ໂດຍໆ. ເພິ່ນມາໄກເດ້ນີ້ ມາຈາກເມືອງພີນ. ມາຈາກເມືອງພີນ ເຂົ້າມາຮອດສະຫວັນເດ້ ພີ່ນ້ອງ ໄປຄ້ຳປະກັນ 3,000 ບາດ. ທຸກງານສ້ອມເນາະ ມີປະກັນ ບໍ່ວ່າຈະເປັນ ຊື່ຮ້ານຢູ່ນີ້ກໍມີເນາະ. ແມ່ນ ນີ້ເລີຍ ນີ້ເລີຍ ສູນສ້ອມແປງໄອໂຟນ ໄອແພດ. ໂອເຄ ຄືຮ້ານເພິ່ນມີເຄື່ອງຄົບແຮງເລີຍ ເບິ່ງພຸ້ນ. ເອົາ ພາໄປເບິ່ງ ພາໄປເບິ່ງເຄື່ອງ. ເຄື່ອງມັນຄົບແຮງເລີຍ ທຸກຢ່າງເລີຍ ທຸກຕູ້ເລີຍ. ນີ້ເປັນຕູ້ອັດອັນນີ້ເນາະ ອັນນີ້ຈັກຕູ້ຫຍັງອີກ? ຕູ້ຢຽດຈໍ ອັດຄໍແພ ເລເຊີ CNC. ໂອ້ ເຮົາເບິ່ງຄືຮ້ານນ້ອຍໆ ແຕ່ວ່າເຄື່ອງມັນຄົບແຮງເລີຍ ຄົບໝົດທຸກຢ່າງເລີຍພີ່ນ້ອງເອີຍ. ຍອມຮັບເລີຍວ່າ ກໍເປັນຄັ້ງແລກມາ ແຕ່ວ່າເຫັນເພິ່ນເຮັດຖືກໃຈແຮງຄັກເລີຍພີ່ນ້ອງ. ຖ້າໃຜຜ່ານມາທາງນີ້ກໍຂ້ອຍຄິດວ່າໜຶ່ງໃນນີ້ອາດຈະດີທີ່ສຸດແຫຼະ ໃນແຖວເຂດແຂວງສະຫວັນນະເຂດ ຂ້ອຍຄິດວ່າ ສຳລັບຂ້ອຍຄິດເນາະ. ແຕ່ວ່າບາງທີອ້າຍເພິ່ນກໍເຮັດດີຄັກແທ້ແຫຼະພີ່ນ້ອງເອີຍ ຖ້າເບິ່ງນຳກັນນະ ເຮົາໃຊ້ງານນຳກັນນະ. ເຈົ້າ. ແຕ່ຜ່ານມາທາງນີ້ ຜ່ານມາທາງນີ້ກໍສາມາດມາແວ່ໄດ້ພີ່ນ້ອງ ທາງເສັ້ນໃນເມືອງເນາະ. ແມ່ນ ເສັ້ນໃນເມືອງເຈົ້າ. ຄັນມາຈາກຕະຫຼາດກໍພາເບິ່ງຊ້າຍມື ຄັນມາຈາກອັນດົງລຳດວນກໍເບິ່ງຂວາມື. ເບິ່ງຂວາມື. ໂອເຄເນາະ ເຮົາກໍຊິສ່ຳນີ້ກ່ອນເນາະ. ໂອເຄ ສະບາຍດີເດີທຸກຄົນ. ທຸກຄົນຝາກຕິດຕາມຮັບຊົມນຳກັນອ້າຍເພິ່ນແດ່ພີ່ນ້ອງເອີຍ. ເຈົ້າ ຝາກຮ້ານແດ່ເດີ. ຊື່ເຟສບຸກຈັ່ງໃດເກາະ? ຊື່ເຟສບຸກ ຕັ້ມຟິກໂມບາຍ ສະຫວັນນະເຂດ. ໂອເຄພີ່ນ້ອງ ຕິດຕາມໄດ້ ຕິດຕໍ່ໄດ້ ສົ່ງຖາມໄດ້ເນາະ. ແມ່ນ ຕິດຕໍ່ສອບຖາມໄດ້ຕະຫຼອດເດີ. ຂອບໃຈ. ຂອບໃຈ ໂຊກດີນ້ອງຫຼ້າ. ໂອເຄ. ຮ້ານເພິ່ນໂຕທີ່ວ່າເຮົາເຂົ້າໄປເມື່ອກີ້ນີ້ເນາະພີ່ນ້ອງ ຄືໜ້າຮ້ານເພິ່ນທາງນີ້ ຢູ່ທາງເສັ້ນໃນເມືອງ ຄືບ່າວທິດວ່າແຫຼະ ຄືສູນສ້ອມແປງມືຖືເນາະພີ່ນ້ອງ ໄອໂຟນ ຫຼືວ່າແອນດຣອຍຕ່າງໆ ພີ່ນ້ອງ ເບີຕິດຕໍ່ເພິ່ນຕາມນີ້ເລີຍເດີທ່ານຜູ້ຊົມເດີ. ໂອເຄ ບ່າວທິດຊິກັບກ່ອນ ຂອບຄຸນຫຼາຍໆທີ່ເຂົ້າຮັບຊົມຄລິບ ຝາກຕິດຕາມຮັບຊົມນຳກັນເດີພີ່ນ້ອງ ກົດໄລກົດແຊນຳກັນ. ຂອບໃຈຫຼາຍໆທີ່ເຂົ້າຮັບຊົມຄລິບບ່າວທິດ ຂໍປິດຄລິບສ່ຳນີ້ກ່ອນ ສະບາຍດີພີ່ນ້ອງ.